ວ່າຊິມາເລົ່າປະສົບການໃນການເດີນທາງກັບລາວຄົນດຽວນັ້ນເນາະ ແລ້ວກະຂຶ້ນຍົນເກືອບບໍ່ທັນຫັ້ນນະ. ຜ່ານໄປ 1 ເດືອນປາຍ ວ່າຈັ່ງໃດທຸກຄົນເອີຍ ເພື່ອຊິໃຊ້ເວລາຮຽບຮຽງວິດີໂອຫັ້ນນະ. ຍ້ອນວ່າສັບສົນກັບເລື່ອງໃນວິດີໂອນີ້ກະແບບວ່າຖ່າຍບໍ່ລະອຽດລະອໍປານໃດຫັ້ນນະ ແລ້ວກະບໍ່ຮູ້ວ່າຈະເລີ່ມຈາກຈຸດໃດກ່ອນເນາະ. ເອົາເປັນວ່າຄ່ອຍໆເບິ່ງໄປນຳກັນ ແລະ ວິທີການເວົ້າກໍຈະສະຫຼັບກັນໄປໜ້ອຍໜຶ່ງເນາະທຸກຄົນເນາະ. ຂັ້ນຕອນທຳອິດນີ້ແມ່ນຂ້ານ້ອຍຈະເລີ່ມມາເຊັກອິນຢູ່ຈຸດນີ້ເດີທຸກຄົນເດີ. ອັນປີ້ບ່ອນເຊັກອິນນີ້ກໍຈະມີໂຕແດງໆນີ້ສຳລັບປີ້ First Class ເນາະ, ສີຟ້າໆນີ້ແມ່ນປີ້ Business Class ແລະກະສີຂຽວໆນີ້ແມ່ນອັນປີ້ຂອງ Economy Class ເນາະ. ແລະກະບ່ອນເຊັກອິນຫັ້ນນະ ເຂົາເຈົ້າຈະເຂົ້າເປັນລັອກໃຜລັອກມັນ. ລັອກທີ່ຂ້ານ້ອຍຈະເຂົ້າແມ່ນລັອກຂອງປີ້ຂອງ Business Class ນີ້ເນາະ. ວ່າໂດຍເລື່ອງປີ້ Business Class ຫຼືວ່າ First Class ຫັ້ນນະ ຫຼາຍໆຄົນກໍໜ້າຈະຮູ້ກັນດີແລ້ວແຫຼະເນາະ ເພາະວ່າຈ່າຍປີ້ລາຄາແພງ ພໍເວລາໄປເຊັກອິນຫັ້ນນະ ຈະບໍ່ໄດ້ໃຊ້ເວລາລໍຄິວດົນເນາະ, ໃຊ້ເວລາ 5 ນາທີ 50 ນາທີກໍຖືວ່າລຽບຮ້ອຍ. ແຕ່ວ່າເປັນຫຍັງຂ້ານ້ອຍຫັ້ນຈັ່ງບໍ່ໄດ້ຂຶ້ນເນາະ ທັງທີ່ໄປລະເຜື່ອເວລາໄວ້ຕັ້ງວ່າ 4 ຊົ່ວໂມງນະ. ສຸດທ້າຍແລ້ວວ່າໄປແລ້ວກໍຍັງບໍ່ສາມາດເຊັກອິນໄດ້ເນາະ ຍ້ອນວ່າປີ້ມັນມີບັນຫາຫັ້ນນະ. ເລື່ອງຂອງເລື່ອງກໍເປັນຍ້ອນວ່າ ຍ້ອນຄວາມບໍ່ລະອຽດຮອບຄອບຂອງຂ້ານ້ອຍເອງນີ້ແຫຼະເນາະ. ແຕ່ຕອນຈອງປີ້ຍົນຫັ້ນກໍເປັນຍ້ອນວ່າພວກຂ້ານ້ອຍບໍ່ໄດ້ຈອງເອງແດ່ ກໍແມ່ນພູດໜຶ່ງ. ເຖິງແມ່ນວ່າຕົວເອງບໍ່ໄດ້ຈອງເອງ ແຕ່ກໍຄວນກວດກາໃຫ້ລະອຽດລະອໍເອງນຳແດ່ເນາະ. ຈົນມາຮອດມື້ໃກ້ຊິເດີນທາງ ພີ່ນ້ອຍຈັ່ງໄດ້ມາຂໍກວດເບິ່ງປີ້ຍົນນຳຜົວຫັ້ນນະ ກ່ຽວກັບລາຍລະອຽດໃນການເດີນທາງຫັ້ນແຫຼະທຸກຄົນເອີຍ ວ່າຈະລົງຈຸດໃດ ແລະ ຈະຕໍ່ຍົນໃນລະຫວ່າງຈຸດນັ້ນຈັກຊົ່ວໂມງ ຈັກຊົ່ວໂມງຫັ້ນນະ. ແລະ ຫຼັງຈາກເບິ່ງແຜນການການເດີນທາງເນາະ ຂ້ານ້ອຍກໍເບິ່ງລົງມາ ເບິ່ງລົງມາແຫຼະ ເບິ່ງລົງມາຈົນເບິ່ງແລ້ວລຽບຮ້ອຍ ແລ້ວມັນມາຮອດສົ້ນເຈ້ຍໄດ໋ ບາດນີ້ ແລ້ວມັນກໍຈະມີຊື່ ແລະ ນາມສະກຸນຢູ່ໃນຫັ້ນຫັ້ນເນາະ ແລະ ມັນກໍຈະມີ tracking number ຢູ່ໃນຫັ້ນດອກທຸກຄົນ. ບັດມາເບິ່ງແລ້ວພັດວ່າ ອ້າວ ມັນຄືມີຊື່ຫຼິ້ນປົນຢູ່ໃນນີ້ນຳຫັ້ນນະ ມັນຄືແບບວ່າຊື່ຄືບໍ່ຄືກັບໃນພາສປອດຫັ້ນນະ. ແທ້ລະ ອ້າວ ເພິ່ນໄດ້ບວກຊື່ຫຼິ້ນລົງໄປໃນຫັ້ນນຳຫັ້ນນະ ແລະ ຂ້ານ້ອຍກໍບໍ່ຮູ້ດອກເນາະວ່າ ຖ້າແມ່ນວ່າບວກຊື່ຫຼິ້ນໄປແລ້ວ ແລ້ວມັນຈະມີບັນຫາບໍ່ ຫຼືບໍ່ມີບັນຫາຫັ້ນນະ. ເອົາເປັນວ່າເພື່ອຄວາມຊົວ ເພື່ອຄວາມສະບາຍໃຈຫັ້ນນະ ຂ້ານ້ອຍກໍເລີຍວ່າຂໍໃຫ້ປ່ຽນຊື່ ແລ້ວກໍເອົາຊື່ຕາມພາສປອດ ນາມສະກຸນຕາມພາສປອດໄດ້ບໍ່? ແລະ ອ້າວ ເພິ່ນກໍໂທໄປຫາພະນັກງານເນາະ ຜູ້ທີ່ບ່ອນເພິ່ນຈອງປີ້ຍົນນຳຫັ້ນນະ ແລະ ພະນັກງານເຂົາເຈົ້າກໍວ່າປ່ຽນໃຫ້ແລ້ວ ປ່ຽນໃຫ້ແລ້ວວ່າຊັ້ນຫັ້ນນະ. ໃນເມື່ອວ່າໄດ້ຍິນວ່າພະນັກງານປ່ຽນໃຫ້ແລ້ວລຽບຮ້ອຍເນາະ ແລ້ວກໍເລີຍບໍ່ໄດ້ກວດເບິ່ງປີ້ຍົນຄືນ. ບາດນີ້ພີ່ນ້ອງເອີຍ ຫຼັງຈາກທີ່ແບບວ່າເຂົາເຈົ້າອັບເດດມາໃຫ້ເບິ່ງ ແລ້ວເຂົາເຈົ້າສົ່ງມາໃຫ້ໃໝ່ຫັ້ນນະ ບາດຮອດມື້ຊິເດີນທາງ ແລ້ວກໍພາກັນກຽມເຄື່ອງກຽມຂອງແລ້ວ ເຜື່ອເວລາໄວ້ຕັ້ງ 4 ຊົ່ວໂມງທຸກຄົນເອີຍ ຊິໄປເຊັກອິນໄດ໋. ບາດນີ້ ບັດພໍເວລາໄປເຊັກອິນແລ້ວ ພະນັກງານເຂົາເຈົ້າວ່າປີ້ຂອງເຈົ້າຍັງບໍ່ຮຽບຮ້ອຍເທື່ອເດີວ່າຊັ້ນຫັ້ນນະ. ເພາະວ່າບາດນີ້ພວກຂ້ານ້ອຍກໍເລີຍຖາມວ່າ ເອົ້າ ຊັ້ນບໍ່ຮຽບຮ້ອຍຢູ່ບ່ອນໃດ? ເພາະວ່າຊື່ຂາໄປກັບຂາກັບນີ້ມັນບໍ່ຄືກັນ ເຂົາເຈົ້າວ່າຊັ້ນຫັ້ນນະ. ແລະ ຈຸຂ້ານ້ອຍກໍເລີຍວ່າ ເອົ້າ ກໍໄດ້ໂທມາປ່ຽນແລ້ວລຽບຮ້ອຍແລ້ວເດ້ວ່າຊັ້ນ. ຜູ້ທີ່ຈອງປີ້ຍົນໃຫ້ພວກຂ້ານ້ອຍກໍ ລາວກໍເວົ້າວ່າປ່ຽນແລ້ວລະເດ້ວ່າຊັ້ນຫັ້ນນະ. ແລະ ພະນັກງານເຂົາເຈົ້າວ່າແມ່ນປ່ຽນແລ້ວ ແຕ່ວ່າປ່ຽນຕັ້ງແຕ່ຂາກັບ ແຕ່ວ່າຕອນຂາໄປນີ້ເຂົາເຈົ້າຍັງບໍ່ທັນໄດ້ປ່ຽນໃຫ້ວ່າຊັ້ນຫັ້ນນະ. ບາດນີ້ກໍເລີຍໃຊ້ເວລາລໍຖ້າໃຫ້ພະນັກງານເຂົາເຈົ້າປະສານກັບໝວດຂາຍປີ້ຍົນເນາະທຸກຄົນເອີຍ. ກະຖ້າແລ້ວຖ້າອີກ ພະນັກງານເຂົາເຈົ້າກໍບໍ່ໄດ້ມີເວລາແຕ່ມາເທກແຄແຕ່ເຈົ້າຜູ້ດຽວເດ້ ເພາະວ່າຜູ້ໂດຍສານຜູ້ອື່ນເຂົາເຈົ້າກໍລຽນຄິວກັນຢູ່ຫັ້ນນະ. ເອົາເປັນວ່າຖ້າໄປຖ້າມາກໍຈົນຂ້ານ້ອຍທໍ້ຖອຍໃຈຫັ້ນແຫຼະ ຈົນບອກຜົວວ່າໄປເມືອກ່ອນຊະ ວ່າມື້ໜ້າຈັ່ງມາໃໝ່ ໄປເຄຍປີ້ຍົນໃຫ້ມັນແລ້ວກ່ອນວ່າຊັ້ນຫັ້ນນະ. ບາດໃກ້ຊິຮອດໂມງແລ້ວເນາະ ຊິໄປເອົາຮີບຊິມາໄດ໋. ບາດນີ້ຄາວໜຶ່ງພະນັກງານຮ້ອງມາໃສ່ວ່າ ວ່າຊັ້ນ ວ່າຊື່ເຈົ້າໄດ້ແລ້ວເດີ ວ່າຈັ່ງຊັ້ນ. ຂ້ານ້ອຍກໍໄຫ້ຂຶ້ນວືກໆພຸ້ນລະຫວາທຸກຄົນເອີຍ ໄຫ້ແບບບໍ່ແຍບໍ່ອາຍນີ້ແຫຼະເນາະ. ແລ້ວກໍບອກພະນັກງານເຂົາເຈົ້າໄປວ່າ ຂ້ອຍຊິສາມາດໄປໄດ້ແນວໃດ? ອັນນີ້ແມ່ນເທື່ອທີໜຶ່ງຂອງຂ້ອຍໃນການເດີນທາງເນາະ ແລ້ວພະນັກງານທີ່ຈະມາຮັບຂ້ອຍນັ້ນ ເຂົາເຈົ້າໄປໃສແລ້ວ ວ່າຊັ້ນຫັ້ນນະ. ເພາະວ່າຂ້ານ້ອຍໄດ້ຊື້ປີ້ເທກແຄນຳເດ້ທຸກຄົນເອີຍ. ແຕ່ພະນັກງານຢູ່ໃນຫັ້ນກໍຕອບມາວ່າ ໝວດທີ່ຖ້າເຈົ້າຫັ້ນແມ່ນເຂົາເຈົ້າໄດ້ເລີກການໄປແລ້ວ ວ່າຊັ້ນຫັ້ນນະ. ເມື່ອວ່າບໍ່ມີທາງເລືອກແລ້ວທຸກຄົນເອີຍ ບາດນີ້ພະນັກງານເຂົາເຈົ້າກໍປິ່ນເອົາແຜນທີ່ໃຫ້ເນາະ ແລ້ວກໍບອກວ່າ ຂ້ອຍຮູ້ວ່າເຈົ້າເຮັດໄດ້ ວ່າຈັ່ງຊັ້ນ ໄປ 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 ເຈົ້າຕ້ອງໄປໃຫ້ທັນ ວ່າຊັ້ນ. ຂ້ານ້ອຍກໍຈັບເຈ້ຍນຳ ແລ່ນນຳ ໄຫ້ນຳ ທຸກຄົນເອີຍ. ບັດໄປຮອດບ່ອນຊິໃກ້ຊິເຂົ້າເຄື່ອງສະແກນແລ້ວເນາະ ລູກກັບຜົວກໍເຂົ້າບໍ່ໄດ້ໄດ໋. ບາດນີ້ຈົນບໍ່ມີເວລາຮອດໄດ້ກອດລູກກອດຜົວ ອັນຄວາມຢ້ານຂຶ້ນຍົນບໍ່ທັນຫັ້ນ. ນອກຈາກນັ້ນແລ້ວຍັງບໍ່ພໍ ໃນຊ່ວງເວລາທີ່ແລ່ນຢູ່ນັ້ນ ເຊືອກປີ້ຍົນໂຄະອອກຈາກພາສປອດ ເຫ່ຍຊະຕະພຶດຕະພືອີກນຳທາງທຸກຄົນເອີຍ. ໄດ້ຍິນແຕ່ເຂົາເຈົ້າຮ້ອງກັນວ່າຊັ້ນຫັ້ນນະ ກໍເລີຍສົງໄສອົດໃຈບໍ່ໄດ້ ກໍເລີຍງວກຄໍໄປເບິ່ງຄືນ. ປາບ ບັດອວຍຫຼັງໄປເບິ່ງຄືນທຸກຄົນເອີຍ ປີ້ຍົນຂອງເຈົ້າຂອງຫັ້ນເຫ່ຍຊະຢູ່ ເຂົາເຈົ້າເກັບໃຫ້ ທັງຂາໄປທັງຂາກັບບວກກັນໃນຫັ້ນຫັ້ນແຫຼະ. ຖ້າແມ່ນວ່າຂ້ານ້ອຍບໍ່ຫຼຽວຫຼັງກັບມາຄືນຫັ້ນນະ ຈັກຊິຂຶ້ນຍົນໄດ້ຈັກບໍ່ທຸກຄົນເອີຍ ກໍຍັງວ່າ. ໂອເຄ ປະສົບການໃນການເດີນທາງຂອງຂ້ານ້ອຍກໍຈະຈົບລົງພຽງເທົ່ານີ້ກ່ອນເດີທຸກຄົນເອີຍ. ສ່ວນແບບວ່າວິທີສາທິດການໃຊ້ອັນນັ້ນ ອຸປະກອນຢູ່ໃນເຮືອບິນຫັ້ນນະ ແມ່ນຂ້ານ້ອຍຈະມາອະທິບາຍເປັນວິດີໂອຕໍ່ໄປເນາະ. ແລ້ວກະຂັ້ນຕອນໃນການເດີນທາງ ແລ້ວກະຂັ້ນຕອນໃນການຕໍ່ເຮືອບິນ ວ່າຕໍ່ຈາກຈຸດໃດຈຸດໃດແດ່ຫັ້ນນະ ແລ້ວກະອັນບັນຍາກາດໃນການເດີນທາງຫັ້ນນະ ແມ່ນຂ້ານ້ອຍຈະມາເລົ່າສູ່ພີ່ສູ່ນ້ອງຟັງອີກເທື່ອໜຶ່ງເດີ. ສຳລັບມື້ນີ້ຂໍຕົວລາໄປກ່ອນເນາະ ພໍ້ກັນໃໝ່ວິດີໂອໜ້າຄືເກົ່າຫັ້ນແຫຼະ ໄປ ສະບາຍດີ.